ໃຫ້ລາວ ພີ່ນ້ອງ ບຸນທຳໃຫ້ຊ່ວຍ ບຸນທຳໃຫ້ລວຍ ບຸນທຳສະຕິມີປັນຍາມາ ພີ່ນ້ອງ ບຸນທຳໃຫ້ຊ່ວຍ ບຸນທຳໃຫ້ລວຍ ສະຕິມີປັນຍາມາເດີ ພີ່ນ້ອງເດີ. ຂໍກາບນອບນ້ອມແດ່ພະຜູ້ມີພະພາກເຈົ້າ, ຂໍກາບນະມັດສະການພໍ່ແມ່ຄູບາອາຈານ, ສະແດງຄວາມເຄົາລົບນັບຖືມາຍັງພໍ່ແມ່ພີ່ນ້ອງທຸກໆທ່ານທີ່ເຂົ້າມາຮ່ວມໃນງານມື້ນີ້ ແມ່ນງານໄວ້ອາໄລເຖິງດວງວິນຍານຍາພໍ່ທ່ານ ດອກເຕີ ພະມະຫາສິງທອງ ບັນລືສັກ ຕິດຕະທຳໂມ ຕິດຕະທຳໂມ ເພິ່ນເປັນເຈົ້າອະທິການວັດຄະນະສົງລາວຢູ່ໃນສະຫະລັດອາເມລິກາ. ວັດອະດີດຂອງເພິ່ນທີ່ສ້າງມາເປັນວັດແລກກໍຄືວັດພຸດທາຣາມ ເມືອງແຊນດີໂກ ລັດຄາລິຟໍເນຍ ປະເທດສະຫະລັດອາເມລິກາ. ພີ່ນ້ອງ ໄດ້ພາພີ່ນ້ອງມາເບິ່ງມາຊົມກັນ. ມື້ນີ້ແມ່ນຄົບຮອບເພິ່ນມໍລະນະພາບໄປເນາະ, ວັນຄ້າຍວັນຄົບຮອບມໍລະນະພາບຂອງຍາທ່ານ ດອກເຕີ ພະມະຫາສິງທອງ ບັນລືສັກ ຕິດຕະທຳໂມ. ພີ່ນ້ອງເຮົາຜູ້ຢູ່ທົ່ວສາລະທິດກໍມາ ມື້ນີ້ຊິມາໄວ້ອາໄລເຖິງດວງວິນຍານຂອງເພິ່ນ. ມື້ນີ້ຈະເປັນແຫ່ ບໍ່ພຽງແຕ່ໄວ້ດວງວິນຍານຂອງຍາພໍ່ທ່ານ ດອກເຕີ ພະມະຫາສິງທອງ ບັນລືສັກ ຕິດຕະທຳໂມ, ຈະເປັນງານບຸນພະທາດຫຼວງວຽງຈັນ ເດືອນ 12 ເພັງນຳ ພີ່ນ້ອງ. ໂອ້ຍ ງານວັດທະນະທຳຂອງຄົນລາວເຮົາເນາະ, ບໍ່ວ່າຈະຢູ່ໃສເພິ່ນກໍມາໄຫວ້ພະທາດຫຼວງວຽງຈັນເນາະ, ພະສຳມາສຳພຸດທະເຈົ້າທີ່ຢູ່ໃນພະທາດຫຼວງວຽງຈັນ. ພວກເຮົາກໍມີຈຳລອງຢູ່ນີ້ອີກຮູບໜຶ່ງເນາະ, ພະທາດ. ຈຶ່ງວ່າພາພີ່ນ້ອງເຮົາມາເບິ່ງມາຊົມກັນ. ອັນນີ້ເປັນງານຂອງຄົນລາວເຮົາ ບໍ່ວ່າຈະຢູ່ໃສທົ່ວໂລກນີ້ເນາະ ພີ່ນ້ອງເນາະ. ກໍໄວ້ອາໄລເຖິງພະສຳມາສຳພຸດທະເຈົ້າ ຜູ້ບິດາຈານຂອງພວກເຮົາເນາະ ຂ້ານ້ອຍເນາະ. ຕໍ່ມາມື້ນີ້ກໍເປັນມື້ດຽວກັນທີ່ພີ່ນ້ອງພຸດທະບໍລິສັດຢູ່ໃນເມືອງແຊນດີໂກ ແລະ ເມືອງອ້ອມແອ້ມນີ້ ຈະມາໄວ້ອາໄລເຖິງດວງວິນຍານຍາພໍ່ທ່ານ ດອກເຕີ ພະມະຫາສິງທອງ ບັນລືສັກ ຕິດຕະທຳໂມ ພີ່ນ້ອງ. ເພິ່ນເປັນບິດາຈານຂອງເຮົາຢູ່ໃນພະລາວຕ່າງແດນ ພີ່ນ້ອງ, ພະລາວຕ່າງແດນ ຈຶ່ງວ່າໄດ້ມາສ້າງພຸດທະສະຖານແຫ່ງນີ້ ແມ່ນວັດລາວບຸນທາຣາມ ແຊນດີໂກ ຄາລິຟໍເນຍ USA. ເພິ່ນເອີ້ນວ່າຄຸ້ມມາກເກັດວ່າຊັ້ນ ພີ່ນ້ອງ, ຄຸ້ມມາກເກັດ ວັດລາວທາງມາກເກັດເດີ ພີ່ນ້ອງເດີ. ບໍ່ວ່າມື້ນີ້ຈະມີການແຫ່ແຫນກັນ ກໍແຫ່ຜາສາດເຜິ້ງເນາະ, ຜາສາດເຜິ້ງຄືກັບດຶກດຳບັນເຮົາທີ່ໄດ້ພາກັນເຮັດມາ ຜາສາດເຜິ້ງ ແລ້ວກໍຍັງມີ ເພິ່ນເອີ້ນວ່າວຽນທຽນເນາະ, ແລ້ວກໍຊິໄດ້ແຫ່ກັນ ແລ້ວກໍໃສ່ບາດຢາດນ້ຳ ກໍແມ່ນມື້ອື່ນນີ້ ພີ່ນ້ອງ ເພື່ອລະລຶກເຖິງດວງວິນຍານຂອງພະສຳມາສຳພຸດທະເຈົ້າເນາະ, ພະທາດຫຼວງວຽງຈັນຫັ້ນ ແລ້ວກໍຢູ່ໃນພະທາດຫຼວງວຽງຈັນຂອງເຮົາ ແລ້ວກໍແມ່ນພະທີ່ສຳຄັນຢູ່ໃນພຸດທະສະຖານແຫ່ງນີ້ ກໍຄືຍາທ່ານ ດອກເຕີ ພະມະຫາສິງທອງ ບັນລືສັກ ຕິດຕະທຳໂມ ພີ່ນ້ອງ. ດຽວສະໝອນຈະພາເຂົ້າໄປເບິ່ງໃນພະວິຫານນີ້ເນາະ ຈະວ່າເປັນແນວໃດ. ແຕ່ວ່າຖ້າຜູ້ໃດຫາກສົນໃຈເນາະ, ເຫັນຢູ່ທາງຫຼັງເພັດສະໝອນນີ້ຊິໄດ້ສ້າງໃໝ່ ນີ້ກໍແມ່ນຊິມເນາະ, ຊິມຂອງເຮົາ ຊິມຂອງເຮົານີ້ແມ່ນຈະໄດ້ສ້າງໃໝ່ ພີ່ນ້ອງ, ຈະເປັນສາມຊັ້ນເລີຍ. ຜູ້ໃຈບຸນ ຜູ້ມີບຸນທີ່ກຳລັງຮັບຊົມຢູ່ໃນຂະນະນີ້ ສາມຊັ້ນເລີຍ, ຈະເປັນດອນໜຶ່ງສອງດອນກໍແລ້ວແຕ່ເດີ, ມາຮ່ວມອະນຸໂມທະນາສາທຸນຳກັນ ພີ່ນ້ອງ ເພື່ອຈະໄດ້ສ້າງສິນຊັບຢູ່ໃນໂລກໃບນີ້ຕໍ່ໄປ ພີ່ນ້ອງ. ອັນນີ້ກໍແມ່ນສິນຊັບອັນໜຶ່ງທີ່ພວກເຮົາໄດ້ສ້າງກັນມາ 40 ກວ່າປີ ຢູ່ໃນພຸດທະສະຖານແຫ່ງນີ້ ເມືອງແຊນດີໂກ ລັດຄາລິຟໍເນຍ ປະເທດສະຫະລັດອາເມລິກາ ພີ່ນ້ອງ. ມາເບິ່ງມາຊົມກັນ. ມາລິມາທີວີ ມີໃຫ້ພີ່ນ້ອງເຮົາທົ່ວໂລກໄດ້ຮູ້ເຫັນທັນຕາທັນຂ່າວທັນຄົນ. ເວທີລາວເປັນລາຍການດີໆໃຫ້ພີ່ນ້ອງເຮົາ ເປັນສະໝອນນຳສະເໜີໃຫ້ພີ່ນ້ອງເຮົາເດີ ພີ່ນ້ອງເດີ. ມາລິມາທີວີນີ້ທົ່ວໂລກກໍໄດ້ຮູ້ເຫັນທັນຕາທັນຂ່າວທັນຄົນ ລາຍການດີໆ ເວທີລາວມີໃຫ້ພີ່ນ້ອງເຮົາເບິ່ງຊົມກັນໄປ ຈະຖ່າຍທຳກັນໄປມື້ນີ້ແລະມື້ອື່ນ. ສະນັ້ນ ພີ່ນ້ອງໄປເບິ່ງໄປຊົມກັນ. ຂໍຢ່າລືມມາກົດ Subscribe ທາງສະອອນແຊບ YouTube ເດີ ພີ່ນ້ອງເດີ, ສະອອນແຊບ YouTube ເວທີລາວ ເພັດສະໝອນແມ່ນ Facebook ພີ່ນ້ອງ. ແລ້ວກະທາງມາລິມາທີວີ ມາເປັນ Membership ຊ່ອຍເພິ່ນແດ່ ພີ່ນ້ອງ, ຂາດທຶນເດ້ ເພື່ອຄົນລາວຂອງເຮົາຈະໄດ້ມີສຽງສີໃສຢູ່ໃນໂລກໃບນີ້ຕໍ່ໄປ ກໍທາງອອນລາຍ. ກໍສະນັ້ນມາເບິ່ງມາຊົມກັນ ພີ່ນ້ອງ, ກົດມາເປັນ Member ນຳເດີ. ເອົາ ພົບກັນຕໍ່ໄປຂ້ານ້ອຍ. ພົບກັນຕໍ່ໄປເດີ ພີ່ນ້ອງເດີ. ມາລິມາທີວີ ມີໃຫ້ພີ່ນ້ອງເຮົາຂ້ານ້ອຍ, ເວທີລາວທີວີ ມີໃຫ້ພີ່ນ້ອງເຮົາເຊັ່ນດຽວກັນ. ກົດຕິດຕາມໃຫ້ເດີເນາະ. ຈະພາເຂົ້າໄປໃນສາລາໂຮງທຳທາງຕິດຕະທຳໂມຢູ່ທາງພຸ້ນ, ນຳພະນາມມາຈາກທ່ານເຈົ້າອະທິການວັດ ບິດາຈານພະລາວ ຄະນະສົງຕ່າງແດນ ກໍຄືສາລາໂຮງທຳຕິດຕະທຳໂມ ພີ່ນ້ອງ.